ຮູ້ແລ້ວສາເຫດເປັນຫຍັງນ້ຳຄືຖ້ວມພີ່ນ້ອງ. ລືມປິດນ້ຳກອກນີ້ຫຼອກພີ່ນ້ອງເອີຍ ສຳພໍນ້ຳຈຶ່ງຖ້ວມພຸ້ນ. ໂອ້ ຜູ້ໃດ ໃນຄູລາວພີ່ນ້ອງ ຂັບເຮືອໄປສອນລູກສິດຢູ່ຝັ່ງນັ້ນ. ຂັບເຮືອຢອດ ຂັບເຮືອຢອດສ່ວນໂຕອີກເນາະ. ມັນຊິຂາດເດ້ ມັນຊິໂຍກຖິ້ມໄດ້ນີ້. ຍ່າງມາໂລດ ຈັບມືບ່າວນີ້ ຍ່າງມາໂລດ. ຄັບ ສະບາຍດີພີ່ນ້ອງ ສະບາຍດີ ສະຫວັດດີ FC ສູ່ຄູ່ສູ່ຄົນ. ອັບເດດລຳດັບນ້ຳລ່າສຸດພີ່ນ້ອງ ຖ້ວມຮອດຕີນບ້ານອີກແລ້ວພີ່ນ້ອງເອີຍ. ອັນນີ້ລອບທີສອງເນາະ ລອບທີສອງຂອງປີ 2025 ພີ່ນ້ອງ. ຕອນນີ້ແບບກະທ່ອມເຮົາຖ້ວມລຽບຮ້ອຍເນາະພີ່ນ້ອງ ກະທ່ອມປາຍນາເຮົາ ຍັງເຫຼືອຕັ້ງແຕ່ຫຼັງຄາ ສ່ວນພື້ນໄດ້ຖ້ວມລຽບຮ້ອຍແລ້ວພີ່ນ້ອງ. ຖ້ວມກະພຽງອັນນີ້ແຫຼະ ໜ້າແຂ້ງເນາະ. ເປັນຮອບສອງຂອງປີ ແຕ່ວ່ານ້ຳນີ້ບໍ່ຂຸ້ນສ່ຳຮອບທຳອິດເນາະ ຮອບທຳອິດນີ້ແມ່ນຂຸ້ນແຮງ. ພີ່ນ້ອງເອີຍ ເຂົ້ານ້ຳຊ້ຳປາ ໜ້າຈະບໍ່ເຫຼືອ ບໍ່ໄດ້ກິນຫຍັງພີ່ນ້ອງ. ຄົນໃດເຂົ້າກຳລັງຖອກ ແຕ່ວ່ານາຖັດໄປນີ້ແມ່ນບໍ່ທັນຖ້ວມເນາະພີ່ນ້ອງ ເພາະວ່າມັນຊິສູງໄປທາງນັ້ນໄປເລີຍນະ ສູງອຽງທາງນີ້ໄປເລີຍ. ໃຜປ່ອຍມັນອີກລະ ບັກລູຟີນີ້. ມັນຊິໄປຫຼິ້ນນ້ຳໃດນີ້. ແລ້ວພີ່ນ້ອງ ດຽວຊິພາໄປຍ່າງເລາະເບິ່ງນ້ຳເນາະ ອັບເດດໃຫ້ເບິ່ງທັງນ້ຳແກ່ງ ແລະກະນ້ຳເຊໂດນ. ວ່າສຸກໃສ່ມອງໄວ້ມື້ວານນີ້ກະບໍ່ຖືກຊ້ຳ ມັນບໍ່ກິນ. ມັນບໍ່ຖືກ. ນີ້ນ້ອຍ ມຶງຍ້າຍມອງແລ້ວບໍ່ ຫຼືວ່າມຶງປະໄວ້ບ່ອນເກົ່າ? ຄືບໍ່ໃສ່ຢູ່ເທິງພີ້? ອັນນີ້ເປັນພື້ນທີ່ເຮືອນເຮົາເນາະພີ່ນ້ອງ ມັນກະກຳລັງຮອດນີ້. ສ່ວນຝົນກະຢຸດແລ້ວພີ່ນ້ອງ ຢຸດຕົກແລ້ວ. ນີ້ໜ້າຈະເປັນນ້ຳທີ່ແບບວ່າມັນອັ່ງຊື່ໆເນາະ ແບບວ່າມັນຕົກມາລວມກັນຫັ້ນນະ ມັນຫາກະໄຫຼມາ ມັນກະເລີຍມາອວມລໍລະບາຍຈັ່ງຊີ້ນະ ມັນກະເລີຍແບບຖ້ວມ. ໜ້າຈະບໍ່ເຖິງຂັ້ນຖ້ວມແບບອັນນັ້ນຕິ ຖ້ວມແບບໄດ້ຍ້າຍເຄື່ອງຍ້າຍຂອງຕິພີ່ນ້ອງເອີຍ. ຄັນຝົນມາອີກນີ້ ໄດ້ຍ້າຍເຄື່ອງຍ້າຍຂອງນີ້ ຂ້ອຍກະ ໂອ້ຍ ຈັກຊິວ່າຄືກັນນະພີ່ນ້ອງ ເມື່ອຍແລ້ວນ້ຳຖ້ວມນີ້. ດຽວພາມາເບິ່ງທາງນີ້ພີ່ນ້ອງ ຖ້ວມເບິດເນາະ ສວນຂ້ອຍກະຖ້ວມ ຜັກຫອມອີ່ແມ່ຈົນບໍ່ຍັງພີ່ນ້ອງ. ຕ້ອງໄດ້ປູກຈັ່ງຊີ້ເນາະ ປູກໃສ່ເຮືອໃສ່ຮ້ານຈັ່ງຊີ້ ມັນຈັ່ງຊິຍັງ ຄັນວ່າຊັ້ນມັນເປື່ອຍເບິດພີ່ນ້ອງ. ອັນນີ້ເປັນຄັນນາທີ່ເຮົາຍ່າງແຕ່ລະມື້ ລຽບຮ້ອຍ. ເອົ້າ ມອງຜູ້ໃດນີ້ມາໃສ່ຢູ່ນີ້ ມອງບ່າວນ້ອຍເດ້ນີ້ເນາະ. ລູຟີໄດ້ຊິມັນຊິມາຢຽບ ບ່າວສຸກໄປໃສ່ຢູ່ພຸ້ນ ໃສ່ຢູ່ຫົວນາບາງວານນີ້ ມັນເລີຍບໍ່ຖືກ ເພາະວ່າປາມັນຂຶ້ນມາລ່ວງມາເທິງແຄມແລ້ວເນາະພີ່ນ້ອງ ກະເລີຍເຮັດໃຫ້ປາຢູ່ລຸ່ມບໍ່ຖືກ. ສະພາບນາເຂົ້າບ່າວສຸກ ໄມ່ເຫຼືອອະໄລເລີຍ ໄມ່ເຫຼືອອະໄລເລີຍລູຟີ ເຂົ້າເຮົາ. ນີ້ນ້ອງຜູ້ໃດນີ້ ລຸກສວຍພີ່ນ້ອງ ນອນບໍ່ຮູ້ເມື່ອ. ນີ້ໜ້າຈະເປັນມອງບ່າວນ້ອຍເນາະ ມອງອີ່ພໍ່ລາວມາໃສ່ມອງໃໝ່ ໜ້າຈະຖືກຢູ່ມອງໂຕນີ້. ສະພາບເພື່ອນ ເຫຼືອສ່ຳນີ້ພີ່ນ້ອງ. ປາກະຊຶມຢູ່ ຈົນເອົາເຮືອມາຈອດຢູ່ນີ້ໄດ້ພີ່ນ້ອງ. ເຮືອຜູ້ໃດນີ້? ເຮືອຄູຈ້ອຍຫວາ? ເຮືອມາຈອດ. ເຮືອໃຜນີ້ຫຳ? ເຮືອປອກບໍ່? ເພິ່ນເອົາມາຈອດຢູ່ໜ້າເຮືອນ ມີທ່າເຮືອເປັນຂອງຕົວເອງນີ້ນະ ເຮືອຢອດ. ສີດປາອີ່ຫຍັງ? ປາຄໍ່? ຕະໂກ ເອົາເບັດອັນນັ້ນມາສີດ. ຮອດຕີນບ້ານພີ່ນ້ອງ ໄດ້ບໍ່? ຮູ້ແລ້ວ ສາເຫດເປັນຫຍັງນ້ຳຄືຖ້ວມພີ່ນ້ອງ ລືມປິດນ້ຳກອກນີ້ຫຼອກພີ່ນ້ອງເອີຍ ສຳພໍນ້ຳຈຶ່ງຖ້ວມພຸ້ນ. ໂອ້ ຜູ້ໃດມາລືມ ສາຍປ່ານບໍ່ຈັກນີ້ມາຫຼິ້ນນີ້ ສົງໄສສາຍປ່ານເດີ ລືມປິດນ້ຳນີ້ພີ່ນ້ອງເອີຍ. ຕື່ນເຊົ້າມາຈັ່ງໃດຈັ່ງວ່ານ້ຳເຕັມທົ່ງນາເລີຍ. ໂອ້ ສາຍປ່ານນີ້ດື້ ດື້ ດື້ຄັກພີ່ນ້ອງ ຈັ່ງໃດຈັ່ງວ່າມາລືມອັນປິດນ້ຳ ສົງໄສຂຶ້ນມາບ້ານນີ້ລະລ້າງແຂ້ງລ້າງຂາເນາະ. ໂອ້ ນ້ຳຖ້ວມເລີຍ. ໄປລູຟີ ໄປ ໄປ ພາໄປເບິ່ງອັນນັ້ນກ່ອນ ພາໄປເບິ່ງແມ່ນ້ຳເຊໂດນກ່ອນພີ່ນ້ອງ ວ່າມັນຈະເປັນແນວໃດ ຢູ່ຝັ່ງຕົງຂ້າມນີ້ແຫຼະເນາະ. ບ້ານເຮົາກະ ບ້ານບ່າວສຸກກະຊິເປັນບ້ານທີ່ແບບວ່າ ເວລາຝົນຕົກມາຄັ້ງໜຶ່ງ ເວລານ້ຳແບບຝົນຕົກແຮງໆຫັ້ນນະ ນ້ຳທາງນີ້ກະຊິຂຶ້ນມາ ນ້ຳທາງເຊໂດນກະຊິຂຶ້ນມາເນາະພີ່ນ້ອງ ເພາະວ່າມັນເປັນບ້ານທີ່ອາໄສການດຳລົງຊີວິດຢູ່ແຄມແມ່ນ້ຳເນາະພີ່ນ້ອງ ແຄມແມ່ນ້ຳເຊໂດນ ກະເລີຍແບບ ຄັນເວລາຝົນຕົກກະຕ້ອງທຳໃຈຈັ່ງຊີ້ແຫຼະພີ່ນ້ອງ ຕ້ອງລຸ້ນເອົາເນາະ ວ່າມັນຊິຖ້ວມ ຫຼືມັນຊິລົ້ນ ກະຕ້ອງຢູ່ໃນແບບວ່າຄວາມຊິນເຄີຍເນາະພີ່ນ້ອງ ເພາະວ່າເຮົາເກີດໄດ້ໃຫຍ່ມາກະແບບນີ້ຫັ້ນນະ ຕັ້ງແຕ່ເກີດມາກະເຫັນໂລດ. ຕອນຍັງນ້ອຍບ່າວສຸກເກີດມາກະນ້ຳຖ້ວມບັກແຮງໆໝົດເດ້ພີ່ນ້ອງ ແຕ່ກີ້ນະ ກະຕ້ອງລຸ້ນເອົາເນາະ ວ່າແຕ່ລະປີ ປີໃດມັນຊິນ້ຳຊິຖ້ວມຄ່ອຍຖ້ວມແຮງ. ໂອ້ຍ ຜັກອັນນີ້ຂ້ອຍ ພີ່ນ້ອງເອີຍ ຜັກຫອມເປ ຫຼືວ່າຜັກອັນນັ້ນ ເອີ້ນຫຍັງວະ? ໂອ້ ນ້ຳຖ້ວມມັນຊິຕາຍວະ ຜັກອັນນີ້ພີ່ນ້ອງ ຜັກຫອມຈີນ ອາດຈະບໍ່ຕາຍມັ້ງ ບົກໄວ້ໄວ້ແດ່ເດີ ຈັ່ງຊິບໍ່ຕາຍ. ໄປພີ່ນ້ອງ ດຽວພາໄປເບິ່ງແມ່ນ້ຳເຊໂດນບາດນີ້ ວ່າມັນຊິເປັນແນວໃດ ຍັງຂຶ້ນຫຼືຍັງບົກ ກະຕ້ອງໄປລຸ້ນເບິ່ງເຊໂດນ. ອັນນີ້ປາພີ່ນ້ອງ ປາບ່າວນ້ອຍໄປຢາມມອງມາເນາະ ໄປຢາມມອງໂຕເຮົາຍໍບາງຢ່າງ ມອງກູຖືກຢູ່ບໍ່? ໄດ້ຈັກໂຕ? ເຖິງບໍ່ 10 ໂຕ? ມັນອັນນະພີ່ນ້ອງ ປາມັນແມ່ນທາງປາຢູ່ທາງນະ ມອງບໍ່ຖືກ. ສາຍປ່ານ ເຈົ້າບໍ່ລືມປິດນ້ຳ ຈະລືມປິດນ້ຳບໍ່? ນ້ຳຄືຖ້ວມບ້ານບໍ່? ຈະລືມປິດນ້ຳບໍ່ຢູ່ທົ່ງນາ? ສະບາຍດີປ້າລຸງແດ່. ສະບາຍດີປ້າລຸງ. ໄປພີ່ນ້ອງ ດຽວບ່າວສຸກຊິພາໄປເບິ່ງນ້ຳເຊ ແລ້ວກະທ້າຍຄລິບບ່າວສຸກຊິບິນໂດຣນໃຫ້ເບິ່ງນຳເດີ ຜູ້ໃດຢາກເບິ່ງມຸມສູງ ຖ້າເບິ່ງເດີພີ່ນ້ອງ. ຢູ່ທ້າຍຄລິບຊິເປີດເພງໃສ່ມ່ວນໆ. ຕອນນີ້ ໄປວ່າໄປເບິ່ງນ້ຳກັບບ່າວປະ ຂີ່ລົດຈັກໄປປະ. ໄປຢ້ານໂດຣນ. ບ່າວບໍ່ໄດ້ບິນໂດຣນຢູ່ນີ້. ໄປ ດຽວພາມາເບິ່ງນ້ຳຢູ່ທ່າເຮືອພີ່ນ້ອງ. ນ້ຳຢູ່ທ່າຂັບເຮືອກະຈັ່ງຊີ້ເລີຍເນາະ. ໂອ້ ຖ້ຽວເຮືອຜູ້ໃດນີ້ແບບວ່າຂັບຍາກນະພີ່ນ້ອງ ນ້ຳມັນແຮງ. ນ້ຳຂຶ້ນຫຼືບົກນີ້ແມ່ສະເພົາ? ບົກແລ້ວບໍ່? ເອີ ຄະແນນເນາະ. ໂອ້ ຜູ້ເຮືອເຂົ້າມາພີ່ນ້ອງ ມັນຈະບົກໄວ. ສອງຄັນບໍ່? ເຮືອໄປສະຫຼັບນະ ເຮືອລຸງວົງ ໄປໂຮງຮຽນບໍ່? ໂອ້ ນ້ຳຂຶ້ນເຕັມຝັ່ງກໍບໍ່ພັກໂຮງຮຽນເນາະ. ແມ່ຄູນີ້ໄປສອນຕະຫຼອດ. ອັນນີ້ກໍຊິເປັນຢູ່ທ່າເຮືອພີ່ນ້ອງ ນ້ຳກໍຊິປະມານນີ້. ໂອ້ ພໍ່ໃຫຍ່ວົງລາວມາແຕ່ອັນນັ້ນ ລາວມາແຕ່ໂຮງຮຽນລາວ. ແມ່ຄູລາວ ເວລານ້ຳຂຶ້ນກໍຈະປະມານນີ້ເນາະພີ່ນ້ອງ. ນາຍຄູລາວພີ່ນ້ອງ ຂັບເຮືອໄປສອນລູກສິດຢູ່ຝັ່ງນັ້ນ. ຂັບເຮືອຢອດ ຂັບເຮືອຢອດສ່ວນໂຕອີກເນາະ. ຂັບເຮືອຢອດສ່ວນໂຕໄປສອນໄດ້ນາຍຄູລາວນີ້ພີ່ນ້ອງເອີຍ. ຝົນຕົກນ້ຳຖ້ວມກໍບໍ່ໄດ້ພັກເນາະ ໂຮງຮຽນເນາະ ເຂົ້າຕະຫຼອດ. ພໍ່ສາຕິພີ່ນ້ອງເພິ່ນ ຝົນຕົກກໍໄປ. ເດັກນ້ອຍນະ ເດັກນ້ອຍຝັ່ງຕາງຫຼັງຂາດເບິດເດ້ເນາະ ບໍ່ໄດ້ໄປ ໄປແຕ່ນາຍຄູ ນາຍຄູໄປສອນຝັ່ງນະພີ່ນ້ອງ ຝັ່ງຕົງຂ້າມເນາະ. ເວລານ້ຳຂຶ້ນກໍຊິຍາກແດ່ຈັກໜ່ອຍ ແຕ່ວ່າຄະແນນເພິ່ນມີເຮືອເພິ່ນເອງຫັ້ນແຫຼະ ວ່າແນວ ຄືບໍ່ສັ່ງມາຫຼາຍໆ ພວກນ້ຳຂຶ້ນນີ້ ອັນຈັກ 20 ກະຕຸກມັນບໍ່ໄດ້ແບກ. ເພິ່ນຊື້ນ້ຳມາກິນແຕ່ຝັ່ງນະພີ່ນ້ອງ ແຕ່ຂ້ອຍວ່າໃຫ້ສັ່ງຈັກ 20 ຕຸກ ມັນຈັ່ງບໍ່ໄດ້ແບກ. ກິນນ້ຳຝົນຍາມນີ້. ໄປ ດຽວຊິພາໄປເບິ່ງຢູ່ພຸ້ນພີ່ນ້ອງ ຝັ່ງບ່ອນນັ້ນເນາະ ເຊິ່ງມັນເປັນຝັ່ງທີ່ແບບວ່າຕ່ຳທີ່ສຸດ. ເຮົາຊິພາໄປເບິ່ງລະດັບນ້ຳ. ເອົາຂຶ້ນໄດ້ຍັງ? ໄປ ສາຍປ່ານ. ນີ້ເປັນເຮືອທ່ຽວ ເຂົາເຈົ້າກໍແລ່ນປົກກະຕິ ຄົນໜຶ່ງກໍໜ້າຈະແພງຢູ່ເນາະພີ່ນ້ອງ ເພາະວ່ານ້ຳມັນຂຶ້ນ ເພາະວ່າເຮົາຕ້ອງໃຊ້ແຮງຈັກຫຼາຍຫັ້ນນະ ມັນກໍເປືອງນ້ຳມັນຫຼາຍ. ຄ່າເຮືອກໍຊິເພີ່ມຂຶ້ນຕາມລະດັບນ້ຳເນາະພີ່ນ້ອງ ສຳລັບບ້ານບ່າວສຸກ. ພຽງນີ້ເລີຍນ້ຳແບບ ອັນນີ້ເປັນກະທ່ອມສຳລັບເຂົາຈະນັ່ງເຝົ້າເຮືອ. ສາຍປ່ານຢ່າໄປໃກ້ນ້ຳເດີ ຕາມຖາມເພິ່ນວ່າ ເພິ່ນວ່ານ້ຳບົກແລ້ວເນາະພີ່ນ້ອງນະ ແຕ່ວ່າໜ້າຈະບົກໜ້ອຍໜຶ່ງ ແຕ່ວ່າກໍຕ້ອງຟັງເບິ່ງຝົນຟ້າໜ້າຝົນເນາະ. ໄປສາຍປ່ານ. ດຽວພາມາເບິ່ງຝັ່ງນີ້ເນາະພີ່ນ້ອງ ມັນຈຶ່ງຊິມອງອອກງ່າຍວ່າພາບລວມຂອງບ້ານເຮົາເປັນແນວໃດ. ອັນນັ້ນຄືນ້ຳແກ່ງພີ່ນ້ອງ ຝັ່ງຕົວນີ້ເນາະ. ທາງນີ້ກໍຄືນ້ຳເຊໂດນເນາະ ຂວາມືກໍເປັນນ້ຳເຊໂດນ ຊ້າຍມືກໍເປັນນ້ຳແກ່ງເນາະ. ຖ້າວ່າຝົນຕົກມາອີກ ນ້ຳສອງອັນມັນກໍມາກະທົບກັນຈັ່ງຊີ້ນະ ມັນກໍເຂົ້າກັນ ມັນກໍເຮັດໃຫ້ນ້ຳຖ້ວມບ້ານເລີຍ. ໂອ້ ແຕ່ມີຄວາມສຸກເນາະ. ເຫັນໝາຂ້ອຍບໍ່? ມັນມາບ່ອນຫັ້ນຄືເກົ່າບໍ່? ບໍ່ ບໍ່ເຫັນເນາະ. ບໍ່ເຫັນບໍ່? ບໍ່ເຫັນ. ມັນໄປໃສເດ? ບໍ່ເຫັນ ບໍ່ເຫັນ ບໍ່ເຫັນມາເບິດມື້ນີ້ ຄືນກໍບໍ່ເຫັນ. ແລ້ວບໍ່ໄດ້ຜູກໄວ້ວ່າຊັ້ນ ຜູກໄວ້ ມັນຫຼຸດບາງເຊົ້ານີ້. ອັນນີ້ກໍຊິເປັນຈຸດທີ່ຕ່ຳທີ່ສຸດ ດຽວເຮົາຊິພາໄປເບິ່ງບ່ອນຫັ້ນເນາະພີ່ນ້ອງ ບ່ອນທີ່ມັນຕ່ຳທີ່ສຸດ. ມາພີ້ສາຍປ່ານ ຍ່າງມານຳພໍ່ພີ້. ຈຸດທີ່ມັນຕ່ຳທີ່ສຸດ ເຊິ່ງມັນເປັນຈຸດທີ່ແບບວ່ານ້ຳຊິຖ້ວມໄວກວ່າໝູ່ເນາະພີ່ນ້ອງ. ອຸ້ຍ ບ່າວລືມເອົາອັນນັ້ນ ໄປເອົານັ້ນກ່ອນ. ອັນນີ້ຈະເປັນບ່ອນທີ່ຕ່ຳທີ່ສຸດເນາະພີ່ນ້ອງ ດຽວພາມາຍ່າງເບິ່ງ. ໂອ້ ນ້ຳໄຫຼເຂົ້າແລ້ວຕົວນີ້ເນາະ. ເຂົາເຈົ້າກໍບໍ່ເອົາອັນນັ້ນມາຕັນເນາະ ນາເຂົາເຈົ້າເຊາະຈົນເບິດພີ່ນ້ອງ. ສາຍປ່ານ ຍ່າງມາພີ້ ສາຍປ່ານ ມາພີ້ ມາຈັບມືບ່າວພີ້. ພາມາເບິ່ງບ່ອນນີ້ພີ່ນ້ອງ. ຍ່າງດີ ຍ່າງດີໆ. ໂອ້ ນ້ຳໄຫຼເຂົ້າບັກແຮງມັນ. ເຈົ້າຂອງນາເຂົາບໍ່ເອົາອັນນັ້ນມາຕັນເນາະ ເອົາກະສອບຊາຍມາຕັນ ມັນເຊາະເບິດລະພີ່ນ້ອງ. ບ່ອນນີ້ຈະເປັນບ່ອນທີ່ມັນຕ່ຳທີ່ສຸດ ນ້ຳເຊກໍໄຫຼເຂົ້າຈັ່ງຊີ້ເລີຍເນາະ. ນ້ຳເຊ ນ້ຳເຊໄຫຼເຂົ້າ ສົມພໍນ້ຳແກ່ງມັນຈັ່ງອັນນະ ຈັ່ງຂຸ້ນ. ມັນກໍຊິມີຫຼາຍບ່ອນຫຼາຍຈຸດເນາະພີ່ນ້ອງ ທີ່ມັນຕ່ຳ ກໍຄືຕໍ່ໜ້າເຮົາໄປຫັ້ນເນາະ. ບິນໂດຣນໄປໃສ? ວ່າຊິມາບິນໂດຣນຢູ່ນີ້ກໍໄດ້ປະ ຈະກະຂ້າມຢູ່ປະ. ມັນຊິຂາດເດ້ນີ້ ມັນຊິໂຍດຖິ້ມແລ້ວນີ້. ຍ່າງມາໂລດ ຈັບມືບ່າວນີ້ ຍ່າງມາໂລດ. ນ້ຳໄຫຼຊື່ໆ ເຢັນສະບາຍຊາວນາ. ໂອ້ ເຫັນບໍ່ພີ່ນ້ອງ ທາງນັ້ນກໍເປັນນ້ຳແກ່ງ ທາງນີ້ກໍເປັນນ້ຳເຊໂດນ ມັນກໍເລີຍແບບ ກິນບໍ່ໄດ້ ຍັງໄຂ່ຢູ່. ບ່ອນນີ້ກຳລັງຊິໄຫຼເຂົ້າເນາະພີ່ນ້ອງ ແບບນ້ຳເລຍ ເລຍພື້ນດິດໆໆໆຢູ່ເນາະ. ທາງບ້ານບ່າວສຸກນີ້ ຄັນມີ ຖ້າກັນເຈື່ອນບ່ອນນີ້ໜ້າຈະຄັກເລີຍແຫຼະພີ່ນ້ອງ. ນີ້ແຫຼະ ໜ້າຈະນ້ຳບໍ່ຖ້ວມ ນີ້ແຫຼະ ໂອກາດຖ້ວມກັນໜ້າຈະໜ້ອຍເນາະ. ບາສົກ ຮະ? ນີ້ແຫຼະ ບ່ອນແມ່ຂ້ອຍມາລັບ. ແມ່ນບໍ່? ເອີ ພີ່ນ້ອງ ສະພາບລວມ ຫຼາຍຄົນກໍຖາມວ່າບ້ານເຮົາເປັນເກາະເປັນດອນບໍ່ ບ້ານຕັງຫຼາງນີ້. ບໍ່ໄດ້ແມ່ນເປັນດອນເດີພີ່ນ້ອງ ເຮົາຊິອະທິບາຍອີກ ເພາະວ່າມີຄົນເຂົ້າມາໃໝ່ຕະຫຼອດ ເພິ່ນກໍບໍ່ເຂົ້າໃຈເນາະ. ບ້ານເຮົາຈະເປັນແມ່ນ້ຳຕັດຜ່ານ ແມ່ນ້ຳເຊໂດນສາຍນີ້ນະພີ່ນ້ອງ ຕັດຜ່ານໝູ່ບ້ານ ລະຫວ່າງບ້ານບ່າວສຸກກັບບ້ານຝັ່ງນັ້ນເນາະ ບ້ານນາຂາມກັບບ້ານຕັງຫຼາງພີ່ນ້ອງ. ກໍຊິຄ້າຍໆແບບ ຄັນນຶກພາບບໍ່ອອກກໍຄືແມ່ນ້ຳໂຂງຕັດຜ່ານລາວກັບໄທຫັ້ນນະພີ່ນ້ອງ ປະມານນັ້ນນະເນາະ. ນີ້ ນ້ຳກໍປະມານນີ້ແຫຼະ. ເອົານ້ຳມາສາຍປ່ານ ຍ່າງດີໆເດີ. ໄປ ພີ່ນ້ອງ ບ່າວສຸກກໍຊິອັບເດດໃຫ້ເບິ່ງປະມານນີ້ເນາະ. ດຽວໄປເບິ່ງກັນໃນຄລິບບິນໂດຣນເນາະພີ່ນ້ອງ. ບ່າວສຸກຊິບິນໂດຣນໃຫ້ເບິ່ງມຸມສູງວ່າພາບມັນເປັນແນວໃດເນາະ. ໄປ ໄປຟັງເພງມ່ວນໆກັນເລີຍ. ເຮົາຊິບິນໂດຣນໃຫ້ພີ່ນ້ອງໄດ້ເບິ່ງກັນພີ່ນ້ອງ. ຫຼາຍຄົນຖາມວ່າໂດຣນເຮົາມີໂດຣນຄືບໍ່ບິນໃຫ້ເບິ່ງຈັກເທື່ອພີ່ນ້ອງ. ກໍຄືບ່າວສຸກມີໂດຣນນ້ອຍເນາະພີ່ນ້ອງ ເຊິ່ງມັນແບບ ຄັນເວລາລົມແຮງໆຫັ້ນນະ ມັນບໍ່ສາມາດບິນໄດ້ເນາະພີ່ນ້ອງ. ກໍເລີຍເວລາຟ້າຝົນອາກາດປົກກະຕິຈັ່ງໄດ້ບິນໄດ້. ແລ້ວກໍຕື່ມມັນກະອັນນີ້ແດ່ພີ່ນ້ອງ ມັນພາບມັນບໍ່ແຈ້ງແດ່ ມັນມົວແດ່ ກໍເລີຍວ່າບໍ່ຄ່ອຍຢາກບິນປານໃດ. ໂຍນມັນລົງ ສູ ໂຍນມັນລົງ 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 ເບິ່ງຫັ້ນ. ໂຍນມັນລົງ ໂຍນມັນລົງ ໜຶ່ງ ສອງ. ໂອ້ ເດັກນ້ອຍລາວຫຼິ້ນກັນແນວນີ້ເດີພີ່ນ້ອງ. ປ້າ ໂຍນລົງ ບໍ່ແມ່ນໂຍນລົງຫ້ວຍລົງໜອງເລີຍພີ່ນ້ອງ. ພຸ້ນ ໂຍນລົງແມ່ນ້ຳເຊໄຫຼບັກແຮງໆ ມັນກຶກກະກຶກກະ. ອໍ ຈັ່ງບໍ່ຢ້ານນະສູ. ປວາ ກໍຫຼິ້ນກັນຢູ່ຊີ້ ເດັກນ້ອຍບ້ານເຮົາ. ພີ່ນ້ອງ ສີມືການບິນໂດຣນຂອງເຮົາ ງາມຢູ່ບໍ່? ຖ້າງາມກໍຢ່າລືມກົດໄລເປັນກຳລັງໃຈໃຫ້ເດີພີ່ນ້ອງ. ໂດຣນມັນໜ້ອຍ ເວລາບິນຂຶ້ນໄປມັນບິນສູງບໍ່ໄດ້ເນາະພີ່ນ້ອງ. ບ່າວສຸກຢ້ານມັນຕົກ ມັນຊິມີສັນຍານລົບກວນນັ້ນນູ້ນນີ້ ແລ້ວກໍລົມແຮງພີ່ນ້ອງ ມັນຊິເຕືອນ. ຜູ້ໃດເຄີຍບິນໂດຣນຊິຮູ້ດີເນາະ. ໂດຣນເຮົາມັນໜ້ອຍຫຼາຍ ມັນກໍເລີຍແບບ ຖາມວ່າບິນໄດ້ບໍ່? ກໍບິນໄດ້ຢູ່ ຄັນສະພາບອາກາດປົກກະຕິຄືແນວນີ້ເນາະ ຝົນບໍ່ຕົກ ຟ້າບໍ່ຮ້ອງ ລົມບໍ່ແຮງກໍບິນໄດ້. ແຕ່ວ່າຄັນຢາກບິນມື້ໃດລົມແຮງໆແດ່ນີ້ແມ່ນບໍ່ໄດ້ເນາະພີ່ນ້ອງ ມັນໂດຣນມັນໜ້ອຍ. ຜູ້ໃດ ຜູ້ໃຫຍ່ໃຈດີເຫັນຄລິບນີ້ ຢາກສະໜັບສະໜູນ ຕ້ອງການຢູ່ເດີໂດຣນ ຢາກໄດ້ໂດຣນໃໝ່ຢູ່ພີ່ນ້ອງ ພໍໄດ້ມາບິນ ເວລາໄປຫັ້ນໄປນີ້ບ່ອນງາມໆເນາະພີ່ນ້ອງ. ໂດຣນໜ້ອຍ ບ່ອນທີ່ວ່າໄປບ່ອນໃດທີ່ລົມແຮງບໍ່ກ້າບິນເລີຍ ຢ້ານມັນຕົກພີ່ນ້ອງເອີຍ ເສຍດາຍ. ເຄື່ອງນີ້ລຸງຊື້ໃຫ້ເນາະ ລຸງຫວ່າງຊື້ໃຫ້ ຫຼາຍປີແລ້ວແຫຼະພີ່ນ້ອງ DJI Mini Mini ຊື່ໆ ໄປ. ຄັນມັກຄລິບນີ້ກໍຢ່າລືມກົດໄລ ກົດຕິດຕາມເປັນກຳລັງໃຈໃຫ້ຊ່ອງບ່າວສຸກນີ້ເດີພີ່ນ້ອງ. ກໍຄລິບນີ້ເຮົາກໍຈະໄດ້ອຳລາພາຈາກແລ້ວເນາະ. ສຳລັບລະດັບນ້ຳກໍຕອນນີ້ກໍເລີ່ມລົດລົງແລ້ວໜ້ອຍໜຶ່ງເນາະ ອາດຈະບໍ່ເຖິງຂັ້ນໄພພິບັດ. ບາຍບາຍນະສາຍປ່ານ ບາຍບາຍ ບາຍບາຍ ບາຍບາຍ. ຢາກເມືອແຮງແລ້ວບໍ່? ມາເຝົ້ານ້າບ່າວບິນໂດຣນ ເມືອນາ ເມືອນາຢູ່ພຸ້ນນະ. ບາຍບາຍ ບາຍບາຍ.